ກອງປະຊຸມເຜີຍແຜ່ເຊື່ອມຊຶມເອກະສານຜົນສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ເປີດບັນດຳເນີນຊີວິດການເມືອງ. ກອງປະຊຸມໄດ້ຈັດຂຶ້ນຢູ່ວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ໃນຄ່ຳວັນທີ 22 ຕຸລາ 2025 ທີ່ຜ່ານມານີ້ ໂດຍການເປັນປະທານຂອງສະຫາຍ ພັນເອກ ປະລິນຍາເອກ ວິໄລພອນ ສຸລິວົງ ເລຂາຄະນະພັກຮາກຖານ, ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ພ້ອມຄະນະ, ມີຫົວໜ້າຫ້ອງ ຮອງຫ້ອງ ສອງຄະນະວິຊາ, ຫົວໜ້າພະແນກ ຮອງພະແນກ, ພະນັກງານ, ຄູອາຈານ ຕະຫຼອດຮອດນັກສຶກສາເຂົ້າຮ່ວມ. ກອງປະຊຸມໄດ້ໄຂຂຶ້ນຢ່າງເປັນທາງການ. ສະຫາຍ ພັນໂທ ແຈ້ງທະວີ ຄະນະປະຈຳພັກ ຫ້ອງວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ໄດ້ໃຫ້ກຽດຂຶ້ນຜ່ານສາມເອກະສານຂອງຄະນະພັກກະຊວງປ້ອງກັນຄວາມສະຫງົບ, ກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11, ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411/ຄລສພ ລົງວັນທີ 8 ສິງຫາ 2023 ວ່າໂດຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແລະ ແຜນການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ໃຫ້ດຳເນີນຖືກຕ້ອງຕາມລະບຽບຂອງພັກ, ຕິດພັນກັບການບູລະນະປັບປຸງການຈັດຕັ້ງນຳພາຂອງພັກໃນກຳລັງປ້ອງກັນຄວາມສະຫງົບ ໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ແນໃສ່ຮັບປະກັນການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກ ຕໍ່ກຳລັງປ້ອງກັນຄວາມສະຫງົບ, ທັງເປັນການກະກຽມຄວາມພ້ອມ ແລະ ສ້າງເງື່ອນໄຂໃຫ້ແກ່ການຈັດຕັ້ງດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ໄດ້ໄຂຂຶ້ນທ່າມກາງບັນຍາກາດທົ່ວພັກ, ທົ່ວກຳລັງປ້ອງກັນຄວາມສະຫງົບ ແລະ ທົ່ວປວງຊົນລາວບັນດາເຜົ່າ ພວມເອກອ້າງທະນົງໃຈຕໍ່ຜົນງານອັນໃຫຍ່ຫຼວງຕະຫຼອດ 70 ປີ ພາຍໃຕ້ການນຳພາຂອງພັກ ແລະ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜົນສຳເລັດການຈັດຕັ້ງປະຕິບັດໄລຍະມ້ວນທ້າຍຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມຄັ້ງທີ 9 ຂອງລັດ. ພ້ອມກັນນັ້ນ ກໍເປັນໄລຍະເວລາທີ່ທົ່ວພັກ, ທົ່ວກຳລັງປ້ອງກັນຄວາມສະຫງົບ ແລະ ທົ່ວປວງຊົນລາວບັນດາເຜົ່າ ພວມອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕີລາຄາຜົນການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນ ອົງຄະນະພັກກະຊວງປ້ອງກັນຄວາມສະຫງົບ ສະໄໝທີ 5. ຈາກນັ້ນ ສະຫາຍ ພັນໂທ ສຸລິວັນ ບຸນສະຫງ່າ ຮອງເລຂາຄະນະພັກຮາກຖານ, ຮອງວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ກໍໄດ້ໃຫ້ກຽດຂຶ້ນຜ່ານເອກະສານ ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ. ຈຸດປະສົງ ເພື່ອເຮັດໃຫ້ພະນັກງານສະມາຊິກພັກມີຄວາມຮູ້ເຂົ້າໃຈກ່ຽວກັບຄວາມຈຳເປັນ ແລະ ຄວາມຮຽກຮ້ອງຕ້ອງການໃນການຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ເຂົ້າໃຈກ່ຽວກັບການຍົກສູງຄວາມສາມາດນຳພາຂອງພັກ ແມ່ນປັດໄຈຕັດສິນໄຊຊະນະຂອງພາລະກິດປະຕິວັດຢູ່ປະເທດເຮົາ ແລະ ທິດທາງຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກໃນຕໍ່ໜ້າ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ, ສະມາຊິກພັກພະນັກງານ ຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມສາມາດນຳພາເປັນແບບຢ່າງນຳໜ້າ ເພື່ອຍົກລະດັບຄວາມສາມາດນຳພາຂອງຕົນ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຂອງການປະຕິວັດ ແລະ ສາມາດນຳພາພາລະກິດປະຕິວັດໄປສູ່ຈຸດໝາຍທີ່ພັກເຮົາຈະສາມາດຮັບປະກັນໃຫ້ປະເທດຊາດຂອງພວກເຮົາຂະຫຍາຍຕົວກ້າວຂຶ້ນຕາມທິດທາງ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ. ຕອນທ້າຍ ສະຫາຍ ພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ຍັງໄດ້ໃຫ້ກຽດຜ່ານເອກະສານເພີ່ມທະວີການສຶກສາອົບຮົມການເມືອງນຳພາແນວຄິດ ແລະ ໂອ້ລົມ. ກ່ອນອື່ນ, ທ່ານໄດ້ສະແດງຄຳຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ຍາດມາໄດ້ໃນໄລຍະຜ່ານມາ. ຈາກນັ້ນທ່ານກໍໄດ້ເນັ້ນໜັກໃຫ້ຄະນະພັກຄະນະນຳ ສືບຕໍ່ເອົາໃຈໃສ່ເຮັດວຽກງານນຳພາການເມືອງແນວຄິດ ໃຫ້ພະນັກງານ, ຄູອາຈານ ແລະ ນັກສຶກສາ ໃຫ້ມີແນວຄິດຫຼັກໝັ້ນ, ໜັກແໜ້ນທາງດ້ານຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ເປັນແບບຢ່າງທີ່ດີໃນການຮັກສາລະບຽບຂອງວິທະຍາໄລສັນຕິບານ, ພ້ອມກັນເຮັດສຳເລັດໜ້າທີ່ວຽກງານວິຊາສະເພາະທີ່ຄະນະພັກຂັ້ນເທິງມອບໝາຍ.